ສະບາຍດີເດີທຸກຄົນ, ມື້ນີ້ກໍມາພົບກັບໜຸ່ມຢູ່ອີກແລ້ວ. ພວກລູກພວກຫຼານກະນັ່ງຖ້າກິນເຂົ້າ. ນ້ອງເຊີຫັ້ນນະບໍ່ມັກກິນຢູ່ເຮືອນໂຕເອງ ເພາະວ່ານ້ອງເຊີມັກມາກິນຢູ່ເຮືອນນ້ອງມິວພີ້ ເພາະວ່າມັນແຊບ. ລູກແມ່ເພັນມີແຕ່ຄົນດື້ໆ ແຕ່ວ່າອົດເອົາຫັ້ນແຫຼະ ເພາະວ່າເຮົາກໍເມື່ອຍຫັ້ນແຫຼະ ແມ່ເພັນກໍ ໂອ້ຍ ບາງມື້ກໍຜິດກັນ ບາງມື້ກໍແພງກັນ ບາງມື້ກໍມີແຕ່ຜິດກັນເລື່ອງເມືອນາ ເມືອອີ່ຫຍັງ ເມືອມີແຕ່ຮໍລະລາ. ບັດນີ້ແມ່ເພັນກໍຊິຕຽມຜົນລະໄມ້ໄປໃຫ້ລູກກິນຢູ່ໂຮງຮຽນໄດ໋. ແຕ່ວ່າແມ່ເຮົາຫັ້ນນະ ຕື່ນສວຍຂະໜາດເລີຍທຸກຄົນ ແຕ່ວ່າຂອງກິນເຮັດບໍ່ທັນ ກໍເລີຍຊິໄປຊື້ຂອງກິນຢູ່ຂ້າງໜ້າພຸ້ນແຫຼະພີ່ນ້ອງເອີຍ. ບັດນີ້ເຮົາກໍຊິມາຕຽມເຄື່ອງໃຫ້ນ້ອງມິລິນໄດ໋ບາດນີ້. ບໍ່ຄ່ອຍນ້ອງມິວຄືເກົ່ານີ້ແຫຼະ ຈັດແຈງເສື້ອຜ້າໃຫ້ນ້ອງໄປໂຮງຮຽນນີ້. ອາໄສແມ່ເພັນຕື່ນມາກໍຄືຊິວຸ່ນວາຍ ຊິຖ້າແຕ່ແມ່ຢ່າງດຽວກໍບໍ່ໄດ້ໃດ໋ພີ່ນ້ອງເອີຍ. ດຽວກໍບໍ່ຢາກຈົ່ມຫຼາຍດອກ ບາງເທື່ອກໍເປັນຕາເວົ້າຢູ່. ແມ່ເພັນກໍໄປສົ່ງນ້ອງມິລິນແລ້ວເດີບາດນີ້. ສາມແມ່ລູກມື້ນີ້ກະຊິມາຈ້າງເອົາເງິນລ້າງຖ້ວຍໄດ້ນີ້ນະ ໄດ້ບັກຫຼາຍໜຶ່ງເລີຍທຸກຄົນ. ແມ່ແກ່ນເອົາໃຫ້ນະ ຫຼາຍໆວ່າ. ນ້ອງມິວເວົ້າຫຍອກເດີທຸກຄົນ. ກະພໍມີເງິນຊື້ຂະໜົມເຂົ້າຕົ້ມໄປກິນຢູ່ໂຮງຮຽນຫັ້ນແຫຼະ. ລ້າງໄປລ້າງມາກະຜິດຖຽງກັນ. ມື້ນີ້ຫ້ວຍບ່ວງກະບໍ່ຫຼາຍປານໃດດອກພີ່ນ້ອງ. ຈັກເປັນຫຍັງ ຊີ້ໜ້າຊີ້ຕາກັນອີ່ຫຍັງວະ. ລ້າງໄປລ້າງມາຕາໜອມແຕ້ມກັນເດີພີ່ນ້ອງ. ພີ່ນ້ອງ ບາດນີ້ເຮົາລະມາຮ້ອງເພງໃຫ້ຟັງເດີ. ມີຕຳນານນາກເຕົ້າຕ່າງດຽວ ຢູ່ດື້ໆດັງໆ ຕາບືດີໃຈນາລະເຈັບ ວິດໄປເລັບເຕົ້າ ແຕ່ຍັງບໍ່ແລບໍ່ຫຼຽວ ບໍ່ຕ້ອງໂບດໄຫວ ໃຈມັນຕໍ່ຕຽງ ໄດ້ມາຕ້ອງຕັ້ງດຽວ ບໍ່ຈື່ບໍ່ ບໍ່ຈື່ບໍ່ຫົວໃຈ ໄດ້ມາຕ້ອງຕັ້ງດຽວ. ນ້ອງເຮົາຮ້ອງເພງມ່ວນບໍ່ທຸກຄົນ? ປ່ຽນກັນພາບກັບນ້ອງສາວ ເພາະວ່ານ້ອງມິວຢາກນອນແຮງ ອາໄສຕັດຄລິບຕອນກາງຄືນນີ້ແຫຼະພີ່ນ້ອງເອີຍ. ວ່າກາງເວັນນ້ອງມິລິນເຮົາຫັ້ນນະ ມັກຍາດໂທລະສັບແມ່ເພັນ ໄດ້ມ້ຽນບ່ອນນັ່ງບ່ອນນອນໃຫ້ແມ່ອີກແລ້ວບາດນີ້. ເດືອນໜຶ່ງກະມ້ຽນຢູ່ຫັ້ນແຫຼະ ແຕ່ວ່າບ່ອນເຮົາຫັ້ນນະ ຮົກຕະຫຼອດ. ເດືອນໜຶ່ງເຮົາກັບແມ່ເພັນນີ້ນະ ມ້ຽນແລ້ວກໍ ແລະມັນກະຍັງຮົກຕະຫຼອດ ເພາະວ່າຢູ່ເຮືອນນີ້ມີເດັກນ້ອຍເດັກນີ້ ກະຮົກເປັນທຳມະດາແຫຼະເນາະ. ເຮັດວຽກໄປເຮັດວຽກມາລະຄ່ຳຊ້ຳບາດນີ້ ເຖິງເວລານ້ອງຊິເລີກໂຮງຮຽນແລ້ວໄດ໋ບາດນີ້ພີ່ນ້ອງ. ຜູ້ບໍ່ຊ່ວຍກັນກະຍັງຜິດກັນ ສາມແມ່ລູກອັນນີ້ ແຕ່ລະມື້ແຕ່ລະເວັນກະເປັນແບບນີ້ແຫຼະ ບໍ່ມີຫຍັງຫຼາຍດອກ. ໃຄແຕ່ໂຮງຮຽນເຮົາພັກເນາະ ໄດ້ຊ່ວຍວຽກແມ່ເພັນ ແປງບ່ອນແລ້ວເຮົາກະຊິມາມ້ຽນທາງນອກຕໍ່. ເຮັດວຽກແລ້ວແມ່ເຮົາກະຊິສີດນ້ຳຫອມໃສ່ຫ້ອງໄດ້ບາດນີ້ ໃຫ້ມັນຫອມໆເລີຍໄດ໋. ມື້ນີ້ເຮົາກະຊິໄດ້ພັກຜ່ອນແລ້ວເດີ ເພາະວ່າແມ່ເຮົາຊິໄດ້ໄປເຂົ້າໄປຊື້ຂອງກິນໃຫ້ລູກໃຫ້ເຕົ້າ. ບາຍບາຍ.